里面，然后把新鲜的羊肉塞进去，用石头的热气把羊肉给煮熟的。别看这个羊肚这么小，可以塞进一整只羊的羊肉。 哦。 这要烹饪多久？ 不是，那个用那个石头的话，就最少也就1个多小时左右。 这是牛肚还是羊？ 羊肚。 ກະເພາະຂອງແບ້. 这是山羊还是绵羊？ 绵羊，藏绵羊。 藏绵羊。 就是发源地甘加草原，甘加藏羊肉的话， ເປັນກະເພາະຂອງແກະທິເບດ。 甘加藏羊肉的话是08年奥运会专供的羊肉，它的发源地就是甘加草原。 哦。 这是在干什么？ 是它的那个放气，就是高压锅的原理。 ຢູ່ໃນກະເພາະຂອງແກະທິເບດນີ້ ສາມາດໃສ່ຊີ້ນແກະເຄິ່ງໂລ. 10份羊肉就能够藏语叫多食。 10份羊肉。 对，10盆，石头的头，10，然后 能塞1斤羊肉是吧？ 啊？ 能塞 一只，整只羊。 可以塞进一整只羊的羊肉，然后这里面是差不多有 ອັນນີ້ເປັນວິທີປຸງແຕ່ງອາຫານ ປຸງແຕ່ງຊີ້ນແກະທີ່ມີເອກະລັກພິເສດຂອງປະຊາຊົນເຜົ່າທິເບດ. ຢູ່ໃນກະເພາະຂອງແກະທິເບດ ສາມາດໃສ່ແກະໝົດໂຕເລີຍ. 用石头的热气把羊肉 ໃສ່ແກະໝົດໂຕເລີຍ. ມັນໃສ່ກ້ອນຫີນ ໃສ່ກ້ອນຫີນ ໃສ່ໃນກະເພາະຂອງແກະ. 羊肚现在是生的，里面的羊肉是熟的，然后你们想吃的话，羊肚还可以加工爆炒。 对对对。 ຊີ້ນແກະຢູ່ທາງໃນມັນກໍສຸກແລ້ວ ມັນກິນໄດ້. 这是我们整个夏河的特色，也是我们本店的特色。 ອາຫານທີ່ມີເອກະລັກຂອງເມືອງຊາເກີ ກິນແຂວງປົກຄອງຕົນເອງເຜົ່າທິເບດ ການນານ ແຂວງການຊູ. ເປັນຕາແຊບເນາະ. 然后就能吃了是吧？ 对。 ມີກ້ອນຫີນ ເພື່ອເຮັດໃຫ້ອຸນຫະພູມສູງ. 那个石头是 鹅卵石， 是提溫的作用吗？ 对， 让它加热，然后 对，烧红， 烧熟了它是吧？ 对，烧红，然后再进羊肚里面。 ເພິ່ນວ່າເອົາກ້ອນຫີນໃຫ້ໄປເຜົາ ເຜົາຈົນສີແດງແລ້ວ ແລ້ວໃສ່ກະເພາະຂອງແກະ ເຮັດໃຫ້ຊີ້ນແກະຢູ່ທາງໃນກະເພາະນີ້ໃຫ້ມັນສຸກ. 对，然后你们想先尝一下那个原味的，然后我们这边有秘制的辣椒酱。 秘制辣椒酱。对。那我们尝个原味的吧。 ໂອ້ ເປັນຕາແຊບແທ້ໆ. ໂອ້ ຈັກໜ່ອຍຊິຊິມ. 然后这是我们10盆羊肉的 ຈ້ຳແຈ່ວອັນນີ້ ມາກິນນຳກັນ. 哎，我有了，还有谁有没有？ ແຈ່ວເຜັດ. ຊິມເບິ່ງ ຊິມເບິ່ງ. 你还没录呢，你还没。 ຕ້ອງຈ້ຳແຈ່ວ ອັນນີ້ແຈ່ວເຜັດ. ແຊບຫຼາຍ. ມື້ໜ້າຕ້ອງມາຊິມເດີ.